ກາບສະບາຍດີທຸກຄົນ, ມື້ນີ້ພອນກະຊິເຮັດຄລິບກ່ຽວກັບເຮັດອາຫານເມນູແຊບໆ. ວ່າເມນູອີ່ຫຍັງເນາະ, ມື້ນີ້ພອນຊິພາໄປເບິ່ງເລີຍທຸກຄົນ. ນີ້ ຕອນນີ້ພອນກໍຈັບກ່ຽວເນາະ, ຊິໄປເກາະເມນູທີ່ວ່າແຊບທີ່ສຸດເລີຍ ກໍວ່າໄດ້ເນາະ, ເພາະວ່າດົນໆເທື່ອເຮົາກິນເມນູນີ້ນະ. ວ່າມັນເປັນເມນູອີ່ຫຍັງ ພາໄປເບິ່ງນຳກັນເລີຍ. ນີ້ເນາະ ຕອນແລກເຮົາກໍເຂົ້າສວນກ້ວຍເນາະ, ວ່າເຮົາຊິເກາະເມນູອີ່ຫຍັງຊິເຮັດກິນຕອນສວຍນີ້ນະ ຕອນທ່ຽງນີ້ເນາະ, ເພາະວ່າບໍ່ມີແນວກິນເນາະ. ແຕ່ວ່າເຮົາຊິເຮັດເມນູນີ້ຕົ້ມເດີ, ໃສ່ຕົ້ມ. ຄືວ່າຕົ້ມນີ້ເນາະ ມັນເປັນເມນູອີ່ຫຍັງ ຄືວ່າປີກ້ວຍເດີທຸກຄົນເອີຍ. ນີ້ເຮົາຊິໄປເກາະເນາະ ແລ້ວກໍເຮັດແຈ່ວປາແດກ ກິນກັບປີກ້ວຍຕົ້ມໃຫ້ມັນສຸກໆ ແລ້ວກໍກິນແຊບພີ່ນ້ອງເອີຍ. ເພາະວ່າເຮົາກິນແຕ່ປານະທຸກຄົນ, ປານ້ອຍນະ ເບື່ອຄືກັນໃດ໋, ແບບ ໂອ້ ບໍ່ເຄີຍປ່ຽນເລີຍນະ ປານ້ອຍນະ. ແຕ່ມື້ນີ້ຊິເຮັດເມນູແບບປີກ້ວຍເນາະ, ຕົ້ມປີກ້ວຍແລ້ວຊິກິນກັບເຂົ້າພີ່ນ້ອງເອີຍ. ນີ້ ຕອນນີ້ເຮົາກໍວ່າຊິເກາະ ແຕ່ເກາະມັນບໍ່ໄດ້ນະ, ເກາະເຮົາບໍ່ໄດ້ມັດຊ້ຳ ຢ້ານມັນຕົກໃສ່, ເຮົາກໍເລີຍຈັບເອົາກະ ເກາະບໍ່ຕົກຊ້ຳ, ເຮົາຢ້ານເກາະນ້ອຍໆຖືກຫົວຕົວເອງນະ, ເຮົາກໍຈັບເອົາງ່າຍໆແບບນີ້ເລີຍທຸກຄົນເອີຍ. ອັນນີ້ກໍຄືສວນກ້ວຍເຮືອນເຮົາເອງເນາະ, ແຕ່ເຮົາບໍ່ໄດ້ປູກກ້ວຍ, ແຕ່ວ່າອັນແມ່ກັບອ້າຍແຫຼະຮັກສາກ້ວຍໂຕນີ້ເນາະ, ເຮົາຖ້າກິນຢ່າງດຽວ. ແຕ່ປີກ້ວຍໂຕນີ້ນະ ມັນມີບາງອັນຂົມ ແລະ ເປັນບາງອັນບໍ່ໄດ້ຂົມເນາະ, ແຕ່ມື້ນີ້ເຮົາໄດ້ໄປແລ້ວເນາະ, ເຮົາໄດ້ສາມອັນແລ້ວເນາະ, ເພາະວ່າຜູ້ດຽວເຮົາກິນນະ. ແຕ່ເຮົາບໍ່ຮູ້ວ່າປີກ້ວຍໂຕໃດທີ່ວ່າຂົມທີ່ສຸດເນາະ. ແຕ່ຕອນນີ້ເຮົາປອກອອກອັນເປືອກມັນກ່ອນເນາະ, ເຮົາຊິຕົ້ມແຕ່ວ່າແກ່ນມັນເນາະ. ນີ້ ຈົ່ງໄວ້ສ່ຳນີ້ເນາະທຸກຄົນເນາະ. ລະເວລາເຮົາເອົາປອກອອກກໍບໍ່ໄດ້ປອກໄປເບິດເນາະ, ເພາະວ່າປອກໄປເບິດມັນກໍຊິບໍ່ໄດ້ກິນເນາະ. ເຮົາກໍຊິກິນອັນເປືອກໆມັນ ໂຕມັນເປັນອັນກ້ວຍນີ້ແຫຼະ, ໂຕມັນນ້ອຍໆຫັ້ນນະ ຍອດມັນນະ ມັນເປັນຄືຍອດແຫຼະ, ເຮົາກໍບໍ່ຮູ້ຄືກັນເນາະ. ໂຕມັນອັນຢູ່ບ່ອນອັນ ເປືອກຫຍັງວະ ເປືອກກ້ວຍ ປີກປີກ້ວຍນີ້ນະ. ແຕ່ຕອນນີ້ເນາະ ເຮົາອອກຈາກຮົ້ວສວນຂອງເຮົາເອງເນາະ, ນີ້ອອກເນາະ, ເພາະວ່າຮົ້ວສວນນີ້ເຮົາຕ້ອງປິດແບບນີ້ ເພາະວ່າເຮົາຂັງເປັດໄວ້ຢູ່ນັ້ນເນາະ, ຢູ່ອັນຮົ້ວສວນກ້ວຍນັ້ນນະ. ຖ້າບໍ່ໄດ້ອັດໄວ້ຢ້ານເປັດອອກເນາະທຸກຄົນເນາະ. ແຕ່ມືກ້ອງເຮົານະ ນີ້ທຸກຄົນ ເດັກນ້ອຍພີ່ນ້ອງເອີຍ, ເພາະວ່າເປັນນ້ອງຊາຍເຮົາເອງເນາະ, ແຕ່ວ່າບໍ່ແມ່ນນ້ອງຊາຍແທ້ໆ. ແຕ່ຕອນນີ້ເນາະ ເຮົາເອົາປີກ້ວຍລະຜ່າກາງເນາະພີ່ນ້ອງເນາະ, ເຮັດໃຫ້ມັນສຸກໄວເນາະ. ປົກກະຕິເຂົາຕົ້ມປະມານ 40 ນາທີເດ້, ແຕ່ມື້ນີ້ເຮົາແບບຫິວເຂົ້ານະ, ເຮົາມີວຽກຊິໄປແດ່ເນາະ, ເຮົາດ່ວນພີ່ນ້ອງເອີຍ, ເຮົາຕົ້ມປະມານ 20 ນາທີແລ້ວເຮົາກິນເລີຍ. ແຕ່ວ່າສຸກຄືກັນເດ້ ເພາະວ່າເຮົາຜ່າກາງເນາະ, ຖ້າບໍ່ໄດ້ຜ່າເນາະ ມັນຈະສຸກຍາກ. ແຕ່ຕອນນີ້ນີ້ພີ່ນ້ອງ ສ່ຳນີ້ເລີຍເດີ, ປີກ້ວຍສາມອັນ ຕົ້ມປະມານ 20 ນາທີນີ້ແຫຼະ ແລ້ວມັນກໍສຸກເນາະ. ຫຼັງຈາກທີ່ເຮົາຕົ້ມ 20 ນາທີໄປແລ້ວເນາະ ມັນກໍສຸກເລີຍ ຊິປະມານນີ້ເນາະທຸກຄົນເນາະ. ນີ້ ແຕ່ເຮົາບໍ່ຮູ້ວ່າໂຕໃດຂົມ ໂຕໃດບໍ່ຂົມເນາະ, ແຕ່ວ່າເຮົາກິນມັນຂົມເບິດຊອງເນາະ, ມີແຕ່ອັນດຽວທີ່ວ່າບໍ່ຂົມ ເພາະວ່າມັນມີປີກ້ວຍນີ້ເນາະ, ມັນມີກ້ວຍມີຫຼາຍແບບເນາະ, ອາດຈະມີກ້ວຍຫວຽດແດ່ ເຮົາບໍ່ຮູ້ວ່າກ້ວຍຫວຽດໂຕໃດເນາະ. ແຕ່ມື້ນີ້ເຮົາຊິພາໄປກິນເຂົ້າເລີຍທຸກຄົນ. ກາບສະບາຍດີທຸກຄົນ, ມື້ນີ້ເຮົາມາກິນເຂົ້າ ກິນປີກ້ວຍເນາະ. ອາຫານກິນແບບບ້ານໆເນາະທຸກຄົນເນາະ, ເພາະວ່າເຮົາກິນແຕ່ອາຫານແບບບໍ່ໄດ້ປ່ຽນ ກິນແບບປາອີ່ຫຍັງນະ ເບື່ອຫຼາຍເນາະ. ອາຫານການກິນກໍຊິປະມານນີ້ທຸກຄົນເອີຍ, ເພາະວ່າເຮົາຢູ່ບ້ານນອກບ້ານນາເນາະ ບໍ່ໄດ້ຊື້ອາຫານການກິນເນາະ, ຢາກກິນຫຍັງກໍຫາເອງ ຢາກກິນຫຍັງກໍຊອກເອງເນາະ. ອາຫານກິນແຕ່ລະມື້ກໍຊິປະມານນີ້ເລີຍທຸກຄົນເອີຍ, ແຕ່ວ່າຊື້ກໍໄດ້ຄືກັນ ແຕ່ວ່າເຮົາບໍ່ມີເງິນເນາະ, ເພາະວ່າເງິນກໍບໍ່ໄດ້ຫາເນາະ, ເຮັດແຕ່ໄຮ່ເຮັດແຕ່ສວນ ເຮົາກໍກິນແບບນີ້ແຫຼະທຸກຄົນເອີຍ.